ປາ ແມ່ນເລື່ອງແຕ່ແຊບຂະໜາດ. ປາ ແຕ່ແຊບເນາະ ແຊບເວີຍ ຄືຊິມັນຄັກ. ໂອ້ຍ ນ້ຳມັນ ບໍ່ຍໍດອກ ກັນຍໍບໍ່ ເຫຼືອຈັກເບ້ຍໄດ້ນັບຢູ່ຫວາ ຢາງ 100 ປາຍ ເຖິງຜູ້ປາຍເທົ່າໃດ. ເຮົາປູກ. ສະບາຍດີທຸກຄົນ ສະບາຍດີກັນຕອນແລງ. ວັນນີ້ເຮົາຈະມາເຮັດນ້ຳຫວານກັນນະຄະ ແຕ່ວ່ານີ້ ຫຼາຍມື້ແລ້ວທຸກຄົນເນາະ ວ່າຊິເດັດຕັ້ງແຕ່ມື້ວານມື້ຊືນ ແຕ່ວ່າມີນາ ມື້ວ່າຊິເດັດມື້ວານມື້ຊືນນີ້ ແຕ່ວ່າບໍ່ໄດ້ເດັດ ເພາະວ່າເຄືອມັນແຫ້ງໝົດແລ້ວກໍເນາະ. ນີ້ ໂອ້ ແກ່ແລ້ວ ເຄືອແຫ້ງໝົດແລ້ວນີ້. ນີ້ ຊິໃຫ້ນ້ອງຕຸກມາເດັດໃຫ້. ຢາກກິນນ້ຳຫວານທຸກຄົນເນາະ ຊິເຮັດນ້ຳຫວານໃສ່ສາຄູຈັກເລັກຈັກນ້ອຍ ເຮັດນ້ຳຫວານກິນ. ໂອ້ ແດດຮ້ອນແຮງ ນອນຢູ່ໃນຫ້ອງແລ້ວວ່າໄຟດັບ ປ້າ ແບບຈົນເຫື່ອຈົນແບບແຕກໝົດເລີຍ ໄຟດັບນະ ຮ້ອນແທ້ຮ້ອນວ່າ. ໂອ້ຍ ແລ້ວກັບມາແຕ່ພຸ້ນມານອນຕອນປະມານ 3 ໂມງປາຍທຸກຄົນ ນອນຈົນຮອດຕື່ນມາເມື່ອກີ້ນີ້ເນາະ. ແມ່ຄູນກັບນ້ອງຕຸກໄປຮັບໄທເກີມາ ໄປ ດຽວມາເດັດກັນທຸກຄົນ ມາ. ສະຫວັດດີຄ່ະ ວັນນີ້ນະຄະ ເຮົາຈະມາເກັບບັກອຶຄ່ະ. ແຊບເນາະ ເບິ່ງແມ່ ເບິ່ງອັນນັ້ນມັນແຫ້ງໝົດລະ. ເບິ່ງອັນນັ້ນມັນແຫ້ງໝົດລະເດ້ຫັ້ນນະ. ແມ່ນບໍ່? ແຕ່ອີ່ຕົນຂະໜາດ ເບິ່ງແມ່ ມັນແກ່ລະ. ມັນແກ່ແຫ້ງຈົນອັນນີ້ມັນຂາດອອກມາແລ້ວນີ້. ເອົາເລີຍຂາດ ເອົາກ້ອງນີ້ຕິ ເອົານີ້ຕິ. ມັນແຫ້ງໝົດລະ ມັນແກ່ແຫ້ງ. ປາ ແມ່ນເລື່ອງແຕ່ແຊບຂະໜາດ ປາ ແຕ່ແຊບເນາະ ແຊບເວີຍ ຄືຊິມັນຄັກ. ໂອ້ຍ ນ້ຳມັນເຮຍໃສ່ມື ດຽວເອົາມາລ້າງນ້ຳເບິ່ງ. ແມ່ຊິເບິ່ງ ດຽວຊິໄປເຮັດນ້ຳຫວານ ແລ້ວກໍເອົາໄວ້ໜຶ້ງເດີ. ນ້ຳຫວານບໍ່ຕ້ອງເຮັດຫຼາຍກໍໄດ້ ເຮັດເອົາຫຼາຍກໍໄດ້ ແຊ່ເຢັນໄວ້ ສະຫຼຸບແລ້ວບໍ່ຫຼາຍ. ເຮີ້ຍ ເຮັດວ່າເນາະ ຕອນນີ້ຍັງເຫຼືອອີກໜ້ອຍໜຶ່ງ. ແຊບ ແມ່ນ ຍັງເຫຼືອອີກໜ້ອຍໜຶ່ງ ຍັງບໍ່ທັນແກ່ເທື່ອ. ແຕ່ມັນຕົວນີ້ຊິໜ່ວຍນ້ອຍ ຕົວນັ້ນຫັ້ນໜ່ວຍໃຫຍ່ສຸດເລີຍ ຕົວເຮົາບິດທຳອິດຫັ້ນນະ. ໂອ້ ເຮົາບິດທຳອິດຕົວ ຕົວມັນຕຸກບິດ ຕົວນັ້ນໜ່ວຍໃຫຍ່ ແລ້ວກໍມາໜ່ວຍນີ້ນີ້. ອັນນີ້ຄືໝາກອຶທີ່ແບບບໍ່ໄດ້ຕັ້ງໃຈປູກ ແມ່ນບໍ່? ມັນຂຶ້ນເອງ. ແມ່ນ ມັນຂຶ້ນເອງ ຂຶ້ນເອງ ແລ້ວແມ່ຄູນເອົາໄວ້. ແຕ່ວ່າເຮົາຊື້ໝາກອຶມາ ແລ້ວແບບແກ່ນເຮົາຖິ້ມຫວ່ານໄປ ແລ້ວມັນຂຶ້ນເອງຫັ້ນນະ. ຂຶ້ນເອງ ແລ້ວແມ່ຄູນເອົາປະໄວ້ ແມ່ຄູນເນາະ ມັນປະເອົາໄວ້ກິນ. ຊິມີໄດ໋ ບໍ່ຮູ້ຢູ່ໄທຖືຢູ່ລາວ ແບບຄືຢູ່ລາວບໍ່ ແບບເວລາທີ່ເຮົາປູກຫຍັງອະ ຊິມີບາງຄົນທີ່ປູກຫຍັງກໍບໍ່ຂຶ້ນເລີຍ. ແບບປູກຜັກກໍບໍ່ງາມ ປູກໝາກເຜັດກໍບໍ່ເປັນໝາກ ປູກໝາກເຂືອກໍບໍ່ເປັນໝາກ ໝາກອຶກໍບໍ່ເປັນໝາກ ເປັນແຕ່ດອກ ເປັນແຕ່ຍອດ. ແລະບາງຄົນນະປູກບໍ່ຂຶ້ນອີ່ຫຼີໃດ໋ ຈົນໄດ້ແບບວ່າໃຫ້ອັນຄົນອື່ນນະເອົາມາປູກຢູ່ເຮືອນເອງ ແລ້ວມັນຈັ່ງຂຶ້ນງາມ. ແຕ່ວ່າຄົນໃຈຮ້ອນ ເຂົ້າໃຈບໍ່ນະ? ແມ່ນລະ ປູກຫຍັງກໍບໍ່ຂຶ້ນ. ແມ່ນບໍ່? ຄືອັນຢູ່ໄທແມ່ນບໍ່? ມີອັນຫຼວງພໍ່ເພິ່ນຂໍແນວພັນໄປປູກ ຢູ່ບ້ານເຮົາປູກກິນຈົນວ່າອັນເພິ່ນເອົາຕົ້ນມະເຂືອໄປປູກ ຕົ້ນໝາກເຜັດໄປປູກ ຢູ່ເຮືອນເຮົາຈົນໄດ້ກິນມະເຂືອ ຈົນວ່າແນວໃດໝາກເຜັດກໍຂຶ້ນເປັນໝາກບັກຫຼາຍໆ ແຕ່ຢູ່ພຸ້ນປູກບໍ່ຂຶ້ນ. ຂຶ້ນແຕ່ຕົ້ນ ເປັນແຕ່ດອກ ເປັນແຕ່ງ່າ ແຕ່ວ່າບໍ່ຂຶ້ນໝາກ ບໍ່ອອກໝາກ ໝາກບໍ່ດົກ ໝາກນ້ອຍໆ ໝາກອະໄລນະ. ແຕ່ວ່າຄົນໃຈຮ້ອນມືຮ້ອນ ປູກອີ່ຫຍັງກໍ ກໍເລີຍແບບງົງວ່າ ເອົ້າ ແບບທີ່ດິນມັນຕ່າງກັນບໍ່ວ່າ ເອົາໄປປູກຢູ່ໄທຄືເປັນແນວນັ້ນຊີ້ນະ ແລ້ວພໍປູກຢູ່ບ້ານເຮົາລະຂຶ້ນດົກງາມໆ ແຕ່ພໍປູກຢູ່ໄທ ເບິ່ງຄືເບິ່ງນີ້ຂຶ້ນເອງເບິດນີ້ນະ. ແມ່ນ ຄືແບບ ມະເຂືອມະເຜັດ ຄິດໃນໃຈ ບໍ່ຮູ້ວ່າແບບມັນເປັນຕາມຄວາມເຊື່ອບໍ່ ຫຼືວ່າເປັນນຳທີ່ດິນບໍ່ວະ? ເປັນຕາມທີ່ດິນບໍ່ວະ ຄິດໃນໃຈ. ທຳອິດເປັນຊຸມນ້ອຍໆໜຶ່ງກໍເກັບອັນນັ້ນກິນຢູ່ ເກັບໃສ່ແກງເນາະ ບໍ່ໜຶ່ງໃຫຍ່ຂຶ້ນ ໃຫຍ່ຂຶ້ນ ກໍຈິງຖ້ວມເລີຍ. ອຸ້ຍໂຢ ຕົກບົວລົງ. ເຮັດຫຍັງອັນນີ້ ຜ່າກ່ອນບໍ່? ລອງຜ່າເບິ່ງ ຜ່າເບິ່ງດູ ມີແຕ່ວ່າ ຜ່າເບິ່ງ. ໂອ້ຍ ຕາຍແລ້ວ ຢືນບໍ່ຖືກ. ເອີ ຟັກຜິດແລ້ວ ເຮັດຈັ່ງໃດ ຟັກອັນນີ້ເນາະ. ໄດ້ບໍ່? ໂອ້ ຄືຊິແກ່ຄັກກວ່ານີ້ນະ. ໂອ້ ປວດຂາເດ້ ແມ່ວ່າ ລາວວ່າປວດແອວປວດຂາ. ແມ່ນຂະໜາດຕາບໍ່ເລ່ຈັກໜ້ອຍເລີຍ. ຕາไม่เหล่เลยนะคะ ดู ຕາไม่เหล่เลย ເທົ່າ ເທົ່າ ເອົາໄປແບ່ງຂາຍໃຫ້ລູກຄ້າ ລູກຄ້າວ່າເອົາເຄິ່ງໜຶ່ງ. ເອົາລູກຄ້າເຄິ່ງໜຶ່ງ. ມັນຈະແຊບໃນເລື່ອງນີ້ຂະໜາດ. ແກ່ນມັນນີ້ເອົາແບບໄປຕາກແຫ້ງ ໄປປູກໄດ້ ເນາະ. ໄດ້. ອຸ້ຍ ອັນນີ້ຄືເຫຼືອງກໍສຸດແລ້ວ ສຸດແລ້ວ ຍັງບໍ່ເຫຼືອງ. ແມ່ນ. ແຕ່ແຊບຂະໜາດ. ໂຕນີ້ມັນແກ່ກວ່າເດ້ ໂຕເຮົາໄປເມື່ອກີ້ມັນຍັງຢາກຂຽວຢູ່. ແຕ່ແຊບເນາະ. ແຕ່ວ່າໂຕນີ້ຄືຊິມັນກວ່າເຂົາ ມັນຄັກຂະໜາດໃດນີ້. ຮູ້ສຶກວ່າຜ່າຍາກກວ່າໂຕເມື່ອກີ້ ເຫັນບໍ່? ເພາະວ່າມັນແກ່ຂຶ້ນເດ້. ມັນແກ່ ມັນແກ່ ມັນແຂງ. ພຸ້ນນະ ງາມຂະໜາດເລີຍ. ອັນນີ້ເດ ມັກກິນຢູ່ແລ້ວທຸກຄົນເນາະ ເພາະວ່າປົກກະຕິກະໄປຊື້ຢູ່ຕະຫຼາດມາກິນ ຜ່າເລີຍກໍໄດ້. ແພງຢູ່ໃດ໋ ຊື້ຕະຫຼາດນະ. ໂລເທົ່າໃດວະ? ໂລ 20 ພັນວະ 25 ວະ. ທຸກຄົນກໍເບິ່ງໄວ້ໜ່ວຍໜຶ່ງ ວ່າມັນກໍໄດ້ຫຼາຍໂລເນາະ ມັນໜັກ ຄືວ່າ ກະແຊບແທ້ເລີຍ. ລົດສະແລນແຕນເລີຍ ຫອມເນາະ ຫອມຂະໜາດເລີຍ. ຕົດເມື່ອກີ້ນະ ມັນກໍຊິມັນຄັກ. ເຮັດແນວໃດກໍແຊບ ໜຶ້ງກໍແຊບ ແຊບທຸກຄົນເລີຍນະ. ທອດ ເຮັດຂະໜົມເນາະ. ເອີ ທອດກິນແຊບກໍ ທອດ ເຮົາເຫັນອັນເອື້ອຍອັນມາເພັດເຮັດໃຫ້ກິນ ລາວເອົາຈຸບໃສ່ໄຂ່ ຫຼືວ່າຈຸບໃສ່ແປ້ງ ຈຸບໃສ່ແປ້ງ ແລ້ວກໍທອດ ແບບ ແປ້ງຫວານ ແຊບ ແຊບ ກໍໄດ້ວ່າ ເຮັດ ເອົາຊອດໄປປ່ຽງນ້ອຍໆ ແລ້ວກໍເອືອບ ເອືອບ ຈັ່ງໃດ ຄືທອດກ້ວຍນະ. ເອີ ເອີ ຊອດໄປປ່ຽງແບບນ້ອຍໆ ແລ້ວກໍທອດຊີ້ນະ ແລ້ວແບບທາງໃນມັນຊິນຸ້ມໆ ແລ້ວກໍ ແມ່ນ ແຊບກໍ ແຊບ ເຮັດເບິ່ງບໍ່? ເຮັດເດ້ ແປ້ງຢູ່ນີ້ເດ້. ເອີ ເຮັດປະ ເຮັດ ເຮົາຕ້ອງສອນໄປຕອນໃດໄດ້ວະ? ຕອນສີ່ຫຼ່ຽມກໍໄດ້ ເຮົາຕອນໄປສີ່ຫຼ່ຽມ ສີ່ຫຼ່ຽມນ້ອຍ ສີ່ຫຼ່ຽມນ້ອຍນະ. ເອີ ສີ່ຫຼ່ຽມນ້ອຍ ສີ່ຫຼ່ຽມນ້ອຍລະ. ໂອເຄ ໄປ ຈັ່ງນັ້ນເອົາ ຫາທອດອັນນີ້ລະ ລອງມາຊອຍມາເຮັດທອດເບິ່ງ. ເອີ ລອງແປ້ງ ເຮັດລອງເມນູເບິ່ງເນາະ ເຮັດທອດ ເບິ່ງແປ້ງມັນຍັງມີຢູ່ບໍ່ວະ? ເອີ ອັນແປ້ງອັນນັ້ນ ແປ້ງຟູ ເພາະວ່າຄັນບໍ່ໃສ່ແປ້ງຟູແລ້ວມັນແຂງ. ແມ່ນ. ຊອມກ່ອນ ດຽວຊິລອງຫັ່ນເບິ່ງ ດຽວວ່າຊິຖ່າຍໃຫ້ເບິ່ງເດີ. ນີ້ມາ ເຮັດອັນກ່ອນ ເຮັດ ຕ້ອງເຮັດນ້ຳຫວານກ່ອນ ຕ້ອງເຮັດນ້ຳຫວານກ່ອນອັນນີ້. ໂອ້ຍ ຫອມຄັກ ຫອມອີ່ຫຼີອີ່ຫຼໍ. ຄວາມຈິງຕ້ອງປອກກ່ອນ ລືມປອກກ່ອນ. ປອກໜ້າຫຼາຍທຸກຄົນ ປອກໜ້າຫຼາຍ ດຽວມັນ ອັນມັນຊິອອກໝົດ. ດຽວປອກເພື່ອນັ້ນເລີຍເນາະ ເພື່ອທອດເລີຍ ຊິທອດເລີຍ. ຂວັນວັດ ຊ່ວງຊິມັນ ຫອມເປີ້. ພໍດີນ້ຳຕານຊິເອົາໂຕະເຂົ້າມາພ້ອມທຸກຄົນ ໂຕະຫີນ ໂຕະຫີນໂຕະເອີເຂົ້າມາພ້ອມ ຕັ້ງໄວ້ໜ້າບ້ານເນາະ. ນ້ຳຕານເຮັດເບິດມື້ມື້ນີ້ນະ ຕັດເປັນສີແດງ ນ້ຳຕານປ່ຽນສີໃໝ່ ປ່ຽນເປັນສີຟ້າ ເປັນສີຟ້າແລ້ວນ້ຳຕານອັນ ແຕ້ມດອກໄມ້ ຈັກຊິເປັນຈັ່ງໃດທຸກຄົນເອີຍ ເພິ່ນແຕ້ມດອກເອົາເອງ. ງາມຢູ່ບໍ່? ດຽວຖ້າເບິ່ງວ່າໄປ ແລ່ນໄປຊື້ສະເປສີເຫຼືອງວ່າຊັ້ນ ຊື້ສະເປແລ້ວກັນ ຊິເອົາເຂົ້າມາເລີຍ. ດຽວປອກທຸກຄົນ. ອາຈາ ປອກແລ້ວໆ. ອັນນີ້ມີແຕ່ໜຶ້ງ ເຮັດນ້ຳຫວານ ຫຼືເຮັດແນວໃດນີ້? ຫື? ເຮັດແຕ່ໜຶ້ງກັບທອດຕິ? ເຮັດນ້ຳຫວານ ເຮັດນ້ຳຫວານກັບທອດ. ນ້ຳຫວານກັບທອດ. ໂອເຄ ເອີ ໜຶ້ງມື້ໜ້າຊະ ມັນຫຼາຍຢ່າງ ມັນຊິກິນບໍ່ພ້ອມກັນ ມັນຊິກິນຢ່າງໜຶ່ງ. ໜຶ້ງ ຈົ່ງໄວ້ໜຶ້ງມື້ອື່ນ. ມັນຄັກ ກໍແຊບເນາະ ເລື່ອງເອົາໄປ ມັກໆ ກໍຄັນມັນກິນສົດໄດ້ ກໍຊິກອບໄປລະ ກິນໄປໂດນລະນີ້. ມາກໆ ເຮົາຊິໄດ້ກິນ ເພິ່ນເອີ້ນວ່າຫຍັງ ຊິໄດ້ກິນ ທັງຫຼາຍໝົດ ແລ້ວກໍໄດ້ຕັດຖິ້ມໄປນີ້. ກິນໝົດຕັດຖິ້ມ ແລ້ວກໍປ່ອຍມັນຂຶ້ນໄດ້. ຖ້າບໍ່ລ້ອມຮົ້ວໄວ້ ແມ່ນບໍ່ໄດ້ກິນ. ໂຕໄກ່ມາແຄ່ຊຸມື້ທຸກຄົນ ແຕ່ບໍ່ແມ່ນໄກ່ເຮົາເດ້ ໄກ່ເຂົາເຈົ້າ. ໄກ່ເຮົາບໍ່ໄດ້ລ້ຽງຢູ່ເຮືອນເລີຍເດ້ ມີແຕ່ໄກ່ຄົນອື່ນ ແຕ່ວ່າຕົ້ມໄກ່ຄົນອື່ນກິນ. ມັນໄກ່ໂຕດຽວເຂົ້າມາຂີ້ໃສ່ເຮືອນ ແລ້ວຕົ້ມໂຕນັ້ນແຫຼະກິນ ໄກ່ໂຕລະຢ່າງ. ມາສອນ ມາເຂົາຖາມແລ້ວກະ ໂອ້ຍ ບໍ່ຮູ້ເດ້ ບໍ່ເຫັນກໍ ບໍ່ເຫັນໄປຊັ້ນລະ ໃຫ້ໝົກມາເປັນໄກ່ ບໍ່ເຫັນກໍຄົນກອງເອົາຍອກຫັ້ນ ໄກ່ໄປໄດ້ທີ່ນະ ບໍ່ວ່າຈິງຮອດຄົນພຸ້ນຊິເລີຍ. ມັນຕ້ອງມີເຄື່ອງໆກັນຢູ່ແລ້ວ ພວກນີ້ຕ້ອງກິນແທ້ໆ ກູວ່າລະ ກູຢາກໃຫ້ມຶງຄິດໄດ້ແຕ່ລະ ຄວາມຈິງກູກໍຢາກໃຫ້ມຶງຮູ້ ມຶງຊິໄດ້ຮູ້ຈັກຮັກສາໄກ່ມຶງນີ້ແລ້ວ. ຄົນເຮົາບໍ່ຫຼາບກໍຄັນວ່າບໍ່ເຮັດໃສ່ ບາງເທື່ອກໍແບບເຊີຍຊານະ. ລ້ຽງໄກ່ນີ້ສັ່ງ ສັ່ງໄກ່ ຂີ້ເຮືອນ ສັ່ງໄກ່ຂີ້ເຮືອນ. ຂະໜາດອຸດສ່າລ້ຽງ ບໍ່ລ້ຽງຢູ່ເຮືອນຍັງລຳສັ່ງ. ແລ້ວເຮົາລ້ຽງປິດຫັ້ນນະ ແຕ່ວ່າເຂົາເຈົ້າລ້ຽງເຂົາປ່ອຍເລີຍຫັ້ນນະ ປ່ອຍຕາມບ້ານ ໄຂ່ຄຸງບໍ່ໄດ້ເຂົ້າຂີ້ເຮືອນເຂົາເຈົ້າ. ເຮົາຊິຈັບມາຄອດອັນ ຄອດຫົວຄອດສ່ວນ ຄອດຕິຫຼາຍກວ່າ. ເຫັນເຮົາຫວາ? ເອີຍ ບອກ ໃຫ້ດູສະພາບລາວດ້ວຍ. ແມ່ເບິ່ງອັນນີ້ ແມ່ວ່າຫວານບໍ່ຫວານ ເບິ່ງແຕ່ມັນ. 我每天吃饭，我每天吃饭。I eat right every day. ວ່າສຽງແຈບຂະໜາດນີ້. ຮູ້ເຫລອ? ອໍ ຍຸງ ຍຸງກັດກົ້ນນະ. ຍຸງກໍຫຼາຍ ຍາມນີ້ຍຸງຫຼາຍຫຼາຍ. ເອີ ນຸ່ງຊົງນຸ່ງເສື້ອກໍຍັງຈີ່ເຂົາຢູ່. ບໍ່ມີມາລະຍາດເນາະ. ສີດຳມັນແຮງມັກ. ຍຸງໄມ່ມີມາລະຍາດເລີຍ. ຍຸງບໍ່ມີມາລະຍາດ. ເທົ່າໃດ ເຮັດຊ່ຳນີ້ແຫຼະ ເອົາບ້ານກັບ ອັນນີ້ເອົາໄວ້ໜຶ້ງ ເອົາໄວ້ໜຶ້ງມື້ອື່ນ ເອົາຊື້ມັນມາໜຶ້ງໃສ່ເນາະ. ງາມແທ້ເນາະ. ເອີ ກໍແປ້ງອັນນີ້ລະບໍ່ ເຮົາທອດນະ. ສີເຊັດໄດ້ແທ້ໆ ຍັງຊິເອົາໄປທາຊ້ຳຢູ່ເນາະ. ຕັດເອົາໂຕະມາທຸກຄົນ ກຳລັງກຽມເຮັດຄ້າງນ້ຳປາໄວ້ຫັ້ນ. ເອີ ເອົາສີແດງເລີຍເນາະ ເອົາສີແດງນີ້ງາມບໍ່? ເອົາແຕ່ສີແດງ. ເອີ ຢ່າງນັ່ງຊື່ ໆ ເອົາສີແດງໄດ້ບໍ່? ຄ່ອຍງາມ. ຄືສີແດງສັກກະຄືນຄືກັນ. ຄືນນະ. ສີດຽວກັນລົງແລ້ວມາຮອດນະ. ຫັ້ນແຮງຢູ່ບໍ່ສີ? ເອົາວະ ສີແດງ ໃສ່ສີແດງ. ສີແຮງຢູ່ບໍ່? ແຮງໝົດເລີຍ. ມາທ້າຍໍຄົນດຽວກໍໄດ້. ເອົາໄໝ? ເອົາສີແດງເອົາວະ? ແລ້ວແຕ່ ບໍ່ໃສ່ກໍບໍ່ໃສ່ ມັນກໍງາມຢູ່ ບໍ່ໃສ່ກໍ ງາມຢູ່. ບໍ່ໄດ້ໃສ່ນີ້ ພຸ້ນລະ ໄວ້ແຈກນັ້ນພຸ້ນລະ. ໄດ້ ທາງໜ້າເຂົາຍ່າງຫຼັງບໍ່? ມືຕາຜູ້ດຽວກໍໄດ້ເບິ່ງເນາະ. ໂອ້ ແຮງເດ້ບໍ່? ນ້ຳໜັກບໍ່ແມ່ນ 100 ປອນພຸ້ນບໍ່? ເວົ້າ ສອງຈໍນີ້ ຖ້າບໍ່ໄດ້ຊິຖ້າເຮືອນ. ຖ້າຫຍັງອີກ? ບໍ່ ຄູຖ້ານີ້ເດ້. ຫື? ໂອ້ຍ ມື້ຄືນນີ້ພໍ່ຝົນຕົກແຮງ ຊິໄປນອນນຳຊະເນາະ. ມັນກະຈອກຝົນລະວ່າ ຄັນຕົກແຮງກໍຊິໄປຈັບ ໄປກ້ານຫວາ? ໄປຈັບກຽດ ແຮງຢູ່ ແຕ່ມັນເຊົາໄວເນາະ ຈັກໜ້ອຍດຽວ. ເອີ ຈ້າງ ລົມມັນແຮງ ຢາງອອກຢູ່ຫວາ? ກໍທຳມະດາ ຢາງ. ໄປ ໂຕອີໂຊຍົກຜູ້ດຽວເລີຍ. ໂອ້ ວ່າຊິຍົກໂຊລາວຜູ້ດຽວຢູ່. ໂອ້ ຍອງຂຶ້ນຂະໜາດເນາະ. ຢ້ານລາວຊິເຫັນວ່າອັນນ່າ ກ້າມໃຫຍ່ກໍເລີຍວ່າຢ້ານ. ດຽວໜ້າກໍເຮັດຕາບັກດ້າມໃສ່ນີ້ຍັງແມ່ນເນາະ. ເອີ ຄັກເລີຍ ເອີ ດິນດາມເລີຍ. ໄດ້ຕັດໃສ່ເອົາກໍບໍ່ໝາກດາມຫັ້ນນະ. ເອີ ໄດ້ຕັດ ໄດ້ຕັດປ່ຽງໆໃສ່ເອົາ ແຕ່ງເອົານະ ເຮັດຕາບັກດາມໃສ່ ແຕ່ງເດ້. ໂອ້ ໝໍນີ້ໄດ້ 100 ໂລນະ. ໂອ້ ໜັກເລີຍຕົວນີ້ ໜັກໂອ້ຕົວນີ້. ເອົາໜັກຫວາ? ສາມເຊົ້າເຮົາພໍດີ ກຳລັງພໍດີ. ຄັນຝົນຕົກລະໄປນອນນຳຂ້ອຍໂລດ. ເອີ ຂ້ອຍນອນຢູ່ນາພຸ້ນແຫຼະ. ນອນຢູ່ນາ ໄປຕົກໄປນອນນຳສັກໂລດດອກ. ປາກປາກປີ້ງຢູ່ນີ້ ມິດ ໂອ້ ແຕ່ວ່າລົມນີ້ເອົາເລື່ອງເດ້ ລົມ. ມາສຽບມາຕັ້ງແຕ່ໂດນນະທຸກຄົນ ສຽບມາແຕ່ບຸນບານພຸ້ນ. ໂຕະ ໜ້າໂຕະນີ້ຄືເປັນກົງໆເລີຍເດ້ຫູ ຢືນເບິ່ງໄກໆແໝ. ບໍ່ ອັນນີ້ບໍ່ພຽງ ເປັນຍຸກນີ້. ໂອ້ ພຽງ ພຽງ ພຽງຢູ່ຫາງ. ພື້ນລະຈຶ່ງເອົາຫຍັງມາຍັດໃສ່ພື້ນໂຕະເອົາ. ງ່ຽງກະປອບຫັກເຄິ່ງວ່າຊັ້ນເນາະ. ໂອ້ໂຫ ຊອກໄມ້ຍັດໃສ່ເອົາ ແຕ່ວ່າພຽງ ໜ້າໂຕະນີ້ພຽງຢູ່ ໜ້າໂຕະນີ້. ຫັກກະດາດນະ ຍັດນະ ກະດາດກ້ອງ. ບໍ່ໄດ້ນະໂຕະ. ສີແດງໄດ້ບໍ່ ຫຼືວ່າປ່ຽນສີເອົາ? ໂອ້ ເອົານີ້ແຫຼະງາມລະ. ອັນນີ້ກໍງາມຄືກັນ. ງາມຢູ່ ສີນີ້ກໍງາມຢູ່. ບໍ່ ແຕ່ວ່າເອົາສີສະກາງ ວ່າສີແດງບໍ່ ຫຼືວ່າສີນີ້ເອົາ? ຈະໄດ້ວ່າຕົວມັກສີແດງແຮງບໍ່? ບໍ່ ວ່າງາມ ເອົາສີນີ້ເນາະ. ໄດ້ແລ້ວ ຕົວນີ້ກໍງາມແລ້ວ. ນີ້ແຫຼະມັນຈຶ່ງແຈ້ງ ສີສົດໃສໃນທ້ອງຟ້າ ງາມເດືອຕາ. ຖ້າມີໄດ້ເປັນສີແດງນີ້ ແລ້ວຕົ້ນຕາໄປປ່ຽນສີ. ເອົາ ເຮັດໄວ້ແຕ່ມື້ໃດຕົວນີ້? ໂອ້ ແຕ່ດົນລະ. ໂອ້ຍ ມັນມີຊຸດນີ້ມີແຕ່ດົນແລ້ວ. ແມ່ນຫວາ? ມັນມີສີແດງລະ ເພິ່ນໄປເຮັດທາສີຟ້າ. ຕົ້ນຕານປ່ຽນສີ. ຜູ້ໃດເຮັດນະ? ເຂົານີ້ລະບໍ່? ເຂົາເດັກນ້ອຍລະບໍ່ເຮັດ? ເອົ້າ ຊ່າງເຮັດກໍ ເຂົາເຮັດຂາຍ ເຮັດຢູ່ກີ້ເດີ. ເຮັດຢູ່ຫຼັງເຮືອນເຂົາຫັ້ນເດ້. ບໍ່ກ້າເຂົ້າໄປລະດຽວນີ້. ເອີ ບ່ອນນັ້ນ ໄມ້ພະຍານເນາະ ສາມທ່ອນລະ. ບ່ອນນັ້ນໄປສົ່ງທີ່ບລັອກນັ້ນບໍ່? ຢູ່ຫັ້ນບໍ່ ບໍ່ເຮັດນະ. ໂຮງຊອຍເກົ່າຫັ້ນນະ. ບໍ່ຍໍດອກ ຄັນຍໍບໍ່ຮອດ. ເຫຼືອຈັກເບ້ຍໄດ້ນັບຢູ່ຫວາ? ຢ່າງ 100 ປາຍ ເຖິງພູປາຍເທົ່າໃດ? ເອົາປູກບໍ່? ນີ້ ໄອ້ໂຕ້ຍໄປເສຍໄປປູກ. ຊິເອົາຂຶ້ນເລີຍລະ. ນັບໄປເລີຍຫວາ? ມື້ອື່ນປູກຕິ? ມື້ນີ້ຮອດຂັດອັນນັ້ນເນາະ ມື້ນີ້ຂັດຕັດໄມ້. ໄມ້ທ່ອນນັ້ນລົງກ່ອນຫວາ? ປ້ຳໄມ້ລົງກ່ອນ ປ້ຳໄມ້ລົງກ່ອນເດ້. ເຫຼືອຕົ້ນດຽວ. ເອີ ປ້ຳໄມ້ລົງກ່ອນ. ຊ່ວງຊິປ້ຳມັນ ປູກຢາງ ປ້ຳໄມ້ ປ້ຳມັນລະມີລົມ ມັນມີລົມມັນສ່ຽງລະ ລາວບໍ່ຕັດ. ໂອ້ ເຮົາແບບຢາງໃຫ້ຖືກ. ໂອ້ ຢູ່ທີ່ໃດ ຢູ່ດ້ານໜ້າບໍ່? ຫຼັງບ້ານ. ເອີ ເອີ ມັນໂຫດເນາະ ເວລາທີ່ມັນຕັນເນາະ. ໂອ້ ດອກ ໂອ້ ຕາຍຫ່າ ບໍ່ລ່ອນຊັ້ນຕັນນະ. ອໍ ເປືອກປູນນີ້ນະ ທຸກເລີຍນີ້ນະ ຜູ້ເຮັດກໍໄດ້ ເອີຍ ຜູ້ເຮັດກໍທຸກອີກນະ. ບາດລະຫວາ ຕັດກ່ອນເນາະ. ເອີ ໝົດແລ້ວ. ໄດ້ບໍ່ ປະມານ 30-40 ໂລ. ໂອ້ 30 ໂລໄດ້ບໍ່? ແມ່ນຫວາ? ເປັນ 30 ໄດ້ຢູ່. ໂອ້ ຂອງກ່ອນເນາະ ໃຫຍ່. ໂອ້ ຄັກຂະໜາດເນາະ ນັ່ງຫຼິ້ນນະ. ເອີ ບໍ່ໄດ້ນັ່ງຫຼິ້ນເທື່ອ ຢາກມານັ່ງທາງໜ້ານະ ມາໝູ່ພວກມາ. ເລື່ອງຄົນໄກໄປໄກມາ ບໍ່ໄດ້ນັ່ງເວົ້າຂວັນ. ເອີ ເອົານ້ຳມາຕັ້ງໄວ້ນີ້ພ້ອມ. ເອົານ້ຳມາຕັ້ງພ້ອມ ຄືບ້ານແຊນເນາະ. ຄືຢູ່ບ້ານ ຄືຢູ່ບ້ານ. ປ້າ ວິວງາມຂະໜາດເທົ່ານີ້ນະ ແດງອ່ອນໂຕນຢູ່. ສີນີ້ໃສ່ແກງຫຸ່ງເລີຍ. ງາມເນາະ. ນ້ຳຕານຢືນຢ່າງນີ້ດອກ ໃຫ້ວິວງາມ. ງາມເດ້ນີ້ ນີ້ ເອົາໃສ່ລົງໄປເລີຍ. ເອົາຕົວສີເອົານ້ຳເອົາຢາງຂຶ້ນມານີ້. ປີວ່າຢ່າຟ້າວເມືອກິນເລືອດແປງ ກິນເລືອດແປງ. ເອົາມີນາໄປເບິ່ງ. ໂອ້ ໂອ້ ມັນຊິດີຫວາ? ຕຸກອັນນັ້ນລົງໝໍ້ຫັ້ນນະ. ດາວກັນທຸກຄົນເອີຍ ຮູ້ສຶກວ່າກິ່ນໄໝ້ໆໝໍ້ເລີຍນະ. ເອົາໄປນະ ໄອ້ຕຸ້ຍເນາະ. ເອີ ໄໝ້ເລີຍນີ້. ໂອ້ຍເນາະ ເລືອດໃຈເດ້. ສ ສັງເດ້ ນີ້ດອກ ອັນນັ້ນມັນລົງໄປເກາະນີ້ ເຮົາປະໄວ້ດົນເກີນໄປ ລົງໄປເກາະ ນ້ຳຫຼາຍນີ້ທຸກຄົນເອີຍ ດຽວຕົ້ມໃຫ້ສາຄູສຸກກ່ອນ. ກໍບໍ່ໄດ້ໄໝ້ແຮງທຸກຄົນ. ນີ້ ມີແຕ່ເສດມັນໜ້ອຍດຽວຊື່ໆ ຕົ້ມໃຫ້ສຸກໆກ່ອນ ຮູ້ສຶກວ່ານ້ຳຫຼາຍແຮງ. ກະທິຈ້ະ ໂອ້ ຄືຊິຫຼາຍທຸກຄົນ ໃສ່ໄປຈ້ະ ນ້ຳມັນ ແບບມັນໆເລີຍນະຈ້ະ. ດູຊິ ຮະ ປີ້ງປາຫວາ ກິນກ່ອນ. ຫອມມັນຄ່ະທຸກຄົນ. ພໍລະ ທຸກຄົນ ຊິອັນປີ້ງປາແລ້ວນີ້ ປີ້ງປາ ຕຳບັກຖົ່ວໂຕໃຫຍ່ໆເລີຍຈ້າ. ໂອ້ ມີຄົນເອົາເລືອດແປ້ງມາເສີບ ສະຫຼອກໂຕໃໝ່ອີກພຸ້ນນະ. ໂອ້ ແມ່ນປີເຮັດນະ ບັກເໝາະໆເລີຍກະໂຕນີ້ກັນ ຄັກເນາະ. ຊິແລ່ນເອົາ ຊິບເອົາໄວ້ ຊິບເອົາໄວ້ ເອົາຊິ ເອົາກະດາດມາຮອງ. ເອີ ກະດາດເອົາ ມັນຈັ່ງບໍ່ເປັນຮອຍອັນນີ້. ເປັນຮອຍອັນນີ້ ເໝາະຂະໜາດເນາະ. ບໍ່ ບໍ່ ຢ່າມັນ ອັນ ມັນງ່ຽງ. ລອງໂຕໃໝ່ກ່ອນ ສະລອງໂຕໃໝ່. ກິນແຕ່ສອງຄົນນີ້ຫວ່າ. ມັນຊິດີຢູ່ຫວາ? ດີ ໂອ້ ເອົາບ່ວງເອົາແມ່ ສອງ ສອງກ່ອງ. ນົມຫວາ? ຈານນີ້ກິນບໍ່ໄດ້ ຈານນີ້ກິນ ໂອ້ ເປັນຕາແຊບ. ເອົາບ່ວງເອົາແມ່. ຕຸ້ນຫຸ່ນດີຂະໜາດເນາະ ຄັກຫວາ? ໂອ້ ພໍດີຄັກຫວາ ລົດຊາດໄດ້ເລີຍ. ໝົດສ່ຳນີ້ແລ້ວຫວາ? ບໍ່ເປັນຫຍັງ ໂຕໜຶ່ງແລ້ວຫວາ ຢູ່ຫຼັງຄາແລ້ວຫວາ. ເລືອດແປ້ງເປັດເຫີນເຫາະຟ້າທຸກຄົນເອີຍ ພຸ້ນນະ ນອນຢູ່ຫຼັງຄາເຮືອນພຸ້ນນະ ເປັດໜຶ່ງ. ໂຕນີ້ຮອດຄາວມັນລະ ບິນບໍ່ຂຶ້ນ. ກະແຊບເນາະ. ເອົາໄວ້ສະປີ ຄັກ ໆ ເລື່ອງ ບໍ່ເຈັບທ້ອງກິນແລງ. ເອົາບ່ວງໄວ້ສະປີ. ພຸ້ນ ເພາະວ່າເຫຼືອແຕ່ສ່ວຍພຸ້ນນະ ແທ້ ໃຫຍ່ໂຕເອົາທຸກຄົນ. ໜັກຫວາ? ໜັກແຮງເລີຍຫວາ? ເຂົາອອກກຽມແປງ. ໂອ້ຍ ໂຍໂຕອອກລະ ໄປແກ່ດ້ານນັ້ນພຸ້ນ ໄປແກ່ບ້ອງຄົນບໍ່ທ່ຽວພຸ້ນ ທາງທາງພຸ້ນ ຄວ່ຳໄດ້ເລີຍ ຫ້າໄດ້ ຄວ່ຳ ຄວ່ຳໃຫ້ມັນພຽງ ຄວ່ຳຕີນຂຶ້ນເລີຍ ຄວ່ຳຕີນ ເອົາຕີນຂຶ້ນເລີຍ ເອີ ເອີ ຄວ່ຳມັນແອ່ນນະ ໄອ້ຈ້ອຍ. ເຮັດຫຍັງ ເຮັດຫຍັງໃຫ້ມັນຊື່ຫວາ? ເອີ ໄປໃຫ້ອີກ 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 ໄປອີກ ເອົາອີກ ເອົາລົງພື້ນເລີຍນະ ເອົາລົງພື້ນເລີຍ ເອົາກະທິ ເອີ ເອີ ແມ່ນ ແມ່ນ ແມ່ນ. ເອີ ເອົາ ເອີ ເອົາ ປີ້ນໄປນີ້ ລະວັງແມ່ອອກມາກ່ອນ ໜັກນີ້ ບໍ່ ໂອ້ ຫຼືວ່າໄດ້ ໂອ້ຍ ເດັກນ້ອຍ ນີ້ມືນີ້ຕີນເກັບຕາວັດກ່ອນ ນີ້ ດຽວມີນາໄປຂົ້ວ ກຽມເຮັດໃຫ້ທຸກຄົນ ກຽມທອດກ່ອນ. ໂອ້ ສາມແຖວອອກ ອັນນັ້ນໝົດລະ ກວ່າມັນແອ່ນໄມ້ນີ້ ເອີ ຢູ່ນະ. ນີ້ ທອດກັນຈ້າ ບໍ່ໄດ້ທອດໂດນ ໂດນລະເປັນຈັ່ງໃດເນາະ. ບ້ານເຮັດແລ້ວລະທຸກຄົນ ພໍນີ້ລະກັນ ມາຕຸກຕຳບັກຖົ່ວ ກຽມກິນເຂົ້າ ກິນກໍ ມັນຄືບໍ່ຟູຫວາ ເປັນໄຟອ່ອນຫວາ ໄຟບໍ່ແຮງຫວາ ຄືວ່າເຮົາໃສ່ແປ້ງຟູໜ້ອຍຫວາ. ແປກໆນີ້ ປາແດກນີ້ບໍ່ ແຕ່ປາແດກຄືເຕັມ ມັນອັນລົງໄວ້ທີ່ຄືວ່າມັນບິນຂຶ້ນເອງອີກບໍ່? ເບິ່ງ ມັນລົງມາບັກຫຼາຍຕອນເດິກແມ່ນບໍ່? ມາຕອນເຊົ້າມາສູ່ເຮົາໄປເບິ່ງນີ້ ບໍ່ມີເດ້ ຫຼືວ່າໂຕຍັງເກັບມັນກິນວະ? ບໍ່ ມັນຂຶ້ນເອງ. ຕຳສ່ຳນັ້ນນີ້ ໃສ່ຫຼາຍເຄັມໄດ໋. ຟ້າວຕຳເອົາແທ້. ມັນມີປູອະ ໃສ່ບໍ່ແຫ້ງຄົນ. ຈັບເອົາຊະ. ໂອ້ຍ ເຈັບຢູ່ຈັບ. ນີ້ເລີ່ມຟູລະ. ຢາກມີຜົວສັກສີ່ຫ້າຄົນ ຄົນທີສອງ ເດ້ ຄົນເຮັດອະ ໄຟບໍ່ແຮງຢູ່ແທ້ບາດນີ້ນະ ຈັ່ງໃດບາດນີ້ ຟູອ່າງລ່າງເລີຍບາດນີ້. ໂອ້ຍ ເບິ່ງຕົວນັ້ນຍາວອອກ ໄປກຽມກິນເຂົ້າທຸກຄົນ. ແລ້ວທຸກຄົນນີ້ ແຊບເລີຍ ຫວານມັນເລີຍເນາະ ມາກອຶເນາະ. ອະລ່ອຍ ອັນນີ້ອະລ່ອຍ ແຊບ. ອີ່ມອະ ກິນເຂົ້າອີ່ມແຮງ. ແຊບເດ້ ເນາະ ມັນດີເນາະ. ບາງເທື່ອນະ ເຮົາທອດແຕ່ໝາກອຶຊື່ໆ ກໍກິນກັບເຂົ້າເຈົ້າກໍແຊບ. ຕິດເຂົ້າແຊບ ຮ້ອນ. ເຮັດຂາຍ ເຮັດຂາຍ ແພງ ແປດອັນ ແປດອັນ 10 ພັນ. ອັນລະ 1000 ຈີບເທື່ອລະ 1000 ຄືອັນລະ 1000 ກີບ ຖືວ່າແຊບເລີຍ. ດູອັນນັ້ນ ມັນຕ້ອງກິນຕອນຮ້ອນໆ ຄັນມັນເຢັນແລ້ວມັນຊິແບບໜຽວໆ. ແມ່ນ ຢູ່ໃນຕະຫຼາດນະ ສາມອັນ 5000. ວ່າ ແພງເນາະ ແປ້ງນ້ຳມັນແພງທຸກຄົນເນາະ ເພາະວ່າທອດນີ້ມັນຕ້ອງໄດ້ໃຊ້ນ້ຳມັນຫຼາຍໆເດ້. ດຽວນີ້ກໍແພງ ເຮັດເລາະຂາຍຕາມບ້ານ. ດຽວນີ້ເດີກໍແພງ ນ້ຳມັນ ນ້ຳຕານ ກະທິ. ແພງ. ແຊບເນາະ ນ້ຳຕາຈົນອອກເລີຍ ຮ້ອນແຮງ. ເປັນກອງນີ້ກ່ອນ. ສະຫວັດດີຄ່ະ ເບິ່ງ ເບິ່ງນະ ຕົວນີ້ນະ ນີ້ພວກເຈົ້າມັກກິນບໍ່ທຸກຄົນ? ສ່ວນຫຼາຍອັນ ທາງພາກອີສານນະ ເຂົາເຈົ້າກິນບໍ່? ຕົວກິນນະເນາະ. ຕ້ອງບາງຄົນກິນ ແລ້ວກໍບາງຄົນກໍບໍ່ກິນທຸກຄົນເນາະ. ຄືຈັ່ງບ້ານເຮົາກໍບາງຄົນກໍກິນ ບາງຄົນກໍບໍ່ກິນ. ບໍ່ກິນເນາະ ກໍບັກຫຼາຍພຸ້ນນະ ໂຕນັ້ນ. ຕ້ອງຍົກໂຕະຍົກຕັ່ງອອກລະໂລ່ງເລີຍ. ເອົາໂຕະເອົາຕັ່ງຢູ່ນີ້ອອກນະ ແລ້ວມີນ້ຳນອນນີ້ແຫຼະ ປິ່ນສະທາງອັນທາງຫຼັງຊະນີ້ ປິ່ນອັນນັ້ນມັນນະ. ເອົາຫົວທາງເຫຼືອ ຫົວປິ່ນໃນພຸ້ນ. ໃນພຸ້ນ. ທາງນີ້ກໍປູໃຫ້ອັນນອນ ພວກອັນນ້ອງຕຸກ ພວກອີ່ແມ່ນອນ ຕຸກພວກແມ່ນອນນີ້. ຊິໄດ້ນອນຢູ່ວ່າເຂົາເຈົ້າຫຼິ້ນໄພ້. ແມ່ນ ກຸ້ມໃຈສຸດໆ ເຂົາເຈົ້າຫຼິ້ນໄພ້ ເດິກເລີຍ. ແມ່ນ ເພາະວ່າຢູ່ທາງອັນ ບໍ່ໄດ້ຜິດກົດໝາຍເດ້ຢູ່ລາວນະ. ແມ່ນ ຄົນຢູ່ທາງລາວແບບມີເຮືອນກຳເຮືອນດີ ເຂົາເຈົ້າຕ້ອງໄດ້ຫຼິ້ນໄພ້ເດ້ ເພາະວ່າມັນເປັນປະເພນີມາແຕ່ກີ້ໆ ແຕ່ກ່ອນໆແລ້ວເນາະ. ຕັ້ງແຕ່ສະໄໝດຶກດຳບັນພຸ້ນນະ ວ່າມີເຮືອນກຳເຮືອນດີຕ້ອງໄດ້ຫຼິ້ນໄພ້. ແມ່ນ ຄັນຄືຢູ່ໄທນີ້ ໂອ້ ຕົກເປັນເປົ້າໝາຍແລ້ວແຫຼະ ຫຼິ້ນໄພ້ນີ້. ແມ່ນ ແຕ່ວ່າຄົນກໍຫຼິ້ນຫຼາຍ ດຽວນີ້ເຫັນເຂົາເຈົ້າເອົາລົງເພຈຫຼາຍໆ. ຢູ່ໃສ? ຢູ່ຕາມເພຈຢູ່ໄທ ຢູ່ໄທກັນ ຢູ່ໄທຢູ່ລາວ. ແຕ່ຢູ່ລາວນີ້ກໍບໍ່ຄ່ອຍຖືດອກ ແຕ່ວ່າຢູ່ໄທເຂົາເຈົ້າເອົາລົງເພຈ ໂອ້ ເຂົາເຈົ້າຫຼິ້ນອັນ ຫຼິ້ນການພະນັນ ແຕ່ບໍ່ຮູ້ວ່າເປັນຄອນເທັນ ຫຼືວ່າຄວາມຈິງເນາະ. ເພຈອັນຂອງເອື້ອຍຫັ້ນນະ ແບບເຮົາເຄີຍເຫັນອັນໜຶ່ງແລ້ວມັນຂຶ້ນມາຕະຫຼອດເລີຍກໍ. ເຮົາເບິ່ງ ບໍ່ ຄັນເຮົາເບິ່ງຄລິບນັ້ນຈົບແລ້ວ ແສດງວ່າເພິ່ນຊິ ມາ ວ່າທຸກຄົນເລີຍ. ສະເພາະໃນຕິກຕັອກເຂົາມີແຕ່ຜູ້ບ່າວ. ມັກເບິ່ງແຕ່ຜູ້ບ່າວແມ່ນບໍ່? ຜູ້ເຖົ້າຫວາ? ເບິ່ງຜູ້ໜຸ່ມເລີຍເນາະ. ເອົາຄົນລະຊິອາບນ້ຳກ່ອນ ຮ້ອນແຮງຕອນນີ້ນະ ວ່າເຮົາເຮັດນ້ຳຫວານ. ອາບນ້ຳ ເຮົາເຮັດນ້ຳຫວານກັບນັ້ນແລ້ວລະ. ຄລິບນີ້ຂໍຕົວລາໄປກ່ອນເນາະ ເຈີກັນຄລິບໜ້າ ບາຍບາຍ.